ງານເທດສະການຄຳລາວປີ 2026 ກຽມກັບມາຢ່າງຍິ່ງໃຫຍ່ເປັນປີທີສອງ ໂດຍຈັດຂຶ້ນໃນລະຫວ່າງວັນທີ 4 ຫາ 6 ກັນຍາ 2026 ທີ່ຫໍປະຊຸມແຫ່ງຊາດຫຼັກ 6 ນະຄອນຫຼວງວຽງຈັນ. ງານໃນປີນີ້ຈັດຂຶ້ນພາຍໃຕ້ແນວຄິດ ຄຳລາວສູ່ຄຳໂລກ, ຍົກລະດັບອຸດສາຫະກຳຄຳລາວສູ່ມາດຕະຖານສາກົນ, ເຊື່ອມໂຍງຄວາມຮ່ວມມື, ສ້າງຄວາມເຊື່ອໝັ້ນ, ເຕີບໂຕຮ່ວມກັນ. ໃນວັນທີ 7 ສິງຫາ 2026 ໄດ້ຈັດງານຖະແຫຼງຂ່າວເປີດໂຕຢ່າງເປັນທາງການ ໂດຍໃຫ້ກຽດເຂົ້າຮ່ວມຂອງທ່ານ ສິລິລາດ ທົງສິນທອງເພັງ ປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ, ທ່ານ ປອ ຈັນທອນ ສິດທິໄຊ ຜູ້ອຳນວຍການໃຫຍ່ທະນາຄານຄຳລາວຈຳກັດ, ພ້ອມດ້ວຍຕາງໜ້າຈາກພາກລັດ, ເອກະຊົນ, ສະມາຄົມ, ສະຖາບັນການເງິນ, ຜູ້ປະກອບການ ແລະ ສື່ມວນຊົນເຂົ້າຮ່ວມ. ງານໃນຄັ້ງນີ້ເປັນການຮ່ວມມືລະຫວ່າງທະນາຄານຄຳລາວ, ສະມາຄົມຄຳ, ເຄື່ອງປະດັບ ແລະ ອັນຍະມະນີລາວ ແລະ ສະມາຄົມຫັດຖະກຳລາວ. ເປົ້າໝາຍຫຼັກແມ່ນເພື່ອສືບສານມໍລະດົກ ແລະ ພູມປັນຍາການຊ່າງລາວ, ຍົກລະດັບຄຸນນະພາບ ແລະ ມາດຕະຖານຜະລິດຕະພັນຄຳລາວ ໃຫ້ສາມາດແຂ່ງຂັນໄດ້ໃນລະດັບສາກົນ, ພ້ອມທັງຂະຫຍາຍໂອກາດທາງທຸລະກິດ, ສົ່ງເສີມນະວັດຕະກຳການທ່ອງທ່ຽວຂອງ ສປປ ລາວ ແລະ ສືບຕໍ່ຜົນສຳເລັດອັນງົດງາມຈາກປີ 2025. ໃນປີນີ້ ຄາດວ່າມີຜູ້ເຂົ້າຮ່ວມງານຫຼາຍກວ່າ 100,000 ຄົນ ທັງພາຍໃນ ແລະ ຕ່າງປະເທດ, ເຊິ່ງພາຍໃນງານ ທ່ານຈະໄດ້ພົບກັບກິດຈະກຳຫຼາກຫຼາຍ ແລະ ໜ້າສົນໃຈ ເຊັ່ນ ເວທີສຳມະນາແລກປ່ຽນວິໄສທັດ ແລະ ທິດທາງເສດຖະກິດກັບຜູ້ຊ່ຽວຊານດ້ານຄຳ ແລະ ການເງິນ, ງານວາງສະແດງລະດັບນານາຊາດ ໂດຍຮວບຮວມຜົນງານເຄື່ອງປະດັບອັນປານີດຈາກສີມືຊ່າງລາວ, ນະວັດຕະກຳ ແລະ ຜະລິດຕະພັນຄຳຈາກຄູ່ຮ່ວມງານຕ່າງປະເທດ, ແຟຊັນໂຊເຄື່ອງປະດັບ, ການເດີນແບບຄວາມງາມຮ່ວມສະໄໝ, ຄອນເສີດຈາກສິລະປິນຊື່ດັງ ແລະ ກິດຈະກຳລຸ້ນຮັບລາງວັນອີກຫຼາກຫຼາຍ. ຂໍເຊີນຊວນທຸກທ່ານເຂົ້າຮ່ວມເປັນສ່ວນໜຶ່ງຂອງປາກົດການຄັ້ງສຳຄັນໃນຄັ້ງນີ້ ເພື່ອຄຸນຄ່າ, ຄວາມງົດງາມ ແລະ ຄວາມມະຫັດສະຈັນແຫ່ງຄຳລາວໄປພ້ອມໆກັນ.